ທ່ານຜູ້ຟັງທີ່ເຄົາລົບ, ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 21 ມີນາ ເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ນັບແຕ່ປີ 2014 ເປັນຕົ້ນມາ, ເພື່ອລະນຶກເຖິງບັນດານັກຮົບຜູ້ທີ່ເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ເນື່ອງຈາກວ່າວັນທີ 21 ມີນາ 1946 ເປັນວັນທີ່ພວກລ່າເມືອງຂຶ້ນຝຣັ່ງ ແລະ ລູກແລ່ງຕີນມືເຂົ້າຍຶດຄອງຕົວເມືອງທ່າແຂກ ແລະ ພວກເຂົາໄດ້ສ້າງໂທດກຳທີ່ບໍ່ມີວັນຈະຫຼົງລືມໄດ້ໃຫ້ປະຊາຊົນລາວບັນດາເຜົ່າ, ໂດຍໄດ້ເຂັ່ນຂ້າປະຊາຊົນລາວ ແລະ ຊາວຫວຽດນາມຕ່າງດ້າວຜູ້ບໍລິສຸດດ້ວຍວິທີທີ່ໂຫດຫ້ຽມ, ຂ້າແມ່ມານດ້ວຍການເອົາກະບີແທງທ້ອງ, ຈັບເອົາເດັກນ້ອຍຍັດໃສ່ກະເປົາປ່ານມັດປາກ ແລ້ວຖິ້ມລົງນ້ຳຂອງ, ນ້ຳສ້າງ ແລະ ໃສ່ຄົກມອງຕຳຈົນເສຍຊີວິດ, ເອົາປືນຍິງກວດໃສ່ຝູງຊົນ ແລ້ວໂຍນລົງນ້ຳຂອງ, ເຮັດໃຫ້ນ້ຳຂອງຍາມນັ້ນເຕັມໄປດ້ວຍເລືອດ ແລະ ຊາກສົບ. ປະຊາຊົນຜູ້ບໍລິສຸດຜຸດຜ່ອງ ທັງແມ່ຍິງ ແລະ ເດັກນ້ອຍ ຈຳນວນ 3,000 ກວ່າຄົນຖືກສັງຫານ, ເຮືອນຊານບ້ານຊ່ອງ ແລະ ພື້ນຖານໂຄງລ່າງຖືກທຳລາຍເປັນຈຳນວນຫຼວງຫຼາຍ, ຄອບຄົວ, ຜົວ, ເມຍ, ພໍ່ແມ່, ລູກ ຖືກພັດພາກຈາກກັນ. ລູກກາຍເປັນກຳພ້າກຳພອຍ ຍ້ອນການກະທຳທີ່ໄຮ້ມະນຸດສະທຳ ແລະ ໂຫດຮ້າຍປ່າເຖື່ອນດັ່ງກ່າວ. ວັນທີ 21 ມີນາ 1946 ຈຶ່ງໄດ້ກາຍເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນຝຣັ່ງຜູ້ຮຸກຮານ, ແລ້ວປ່ຽນມາເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ນັບແຕ່ປີ 2014 ເປັນຕົ້ນມາ, ລັດຖະບານໄດ້ລະນຶກວັນປະຫວັດສາດດັ່ງກ່າວດ້ວຍຫຼາຍຮູບການເຊັ່ນ ໂຮມຊຸມນຸມມີດຕິ້ງໃຫຍ່ຢູ່ທ່າແຂກ, ວາງພວງມາລາຢູ່ສຸສານແຫ່ງຊາດ ແລະ ອະນຸສາວະລີນັກຮົບນິລະນາມແຫ່ງຕ່າງໆ, ໂຮມຊຸມນຸມຈັດປາຖະກະຖາຢູ່ບັນດາແຂວງຈຳນວນໜຶ່ງ, ຈັດຕັ້ງຢ້ຽມຢາມບັນດາສູນເສຍອົງຄະ, ໂຄສະນາສຶກສາອົບຮົມຜ່ານສື່ຕ່າງໆ, ສ້າງສາລະຄະດີເປັນແຜ່ນຊີດີ ແລະ ອື່ນໆ. ໃນໂອກາດລະນຶກວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ວັນທີ 21 ມີນາ ຄົບຮອບ 80 ປີ ຢູ່ກະຊວງປ້ອງກັນປະເທດ ເມື່ອວັນທີ 19 ມີນາ, ພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ຍົກໃຫ້ເຫັນວ່າ ບັ້ນຮົບປ້ອງກັນຕົວເມືອງທ່າແຂກ ແມ່ນໜຶ່ງໃນບັ້ນຮົບຕໍ່ສູ້ທີ່ສຳຄັນທີ່ສຸດຢູ່ໃນລາວ. ມັນບໍ່ພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນຝຣັ່ງຜູ້ຮຸກຮານເທົ່ານັ້ນ, ຍັງເປັນວັນສາມັກຄີຕໍ່ສູ້ດ້ວຍເລືອດເນື້ອ ເປັນຕາຍນຳກັນລະຫວ່າງສອງຊາດລາວຫວຽດນາມອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບຢ່າງພິລະອາດຫານບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ. ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງຄະນະກອງບັນຊາການກຳລັງປະກອບອາວຸດພວກເຮົາ, ໂດຍແມ່ນປະທານສຸພານຸວົງເປັນຜູ້ນຳໜ້າ. ມັນໄດ້ຝັງເລິກຢູ່ໃນດວງໃຈຂອງປະຊາຊົນລາວ ແລະ ຫວຽດນາມຕ່າງດ້າວທີ່ຮັກຊາດຊົ່ວກາລະນານ. ບັ້ນຮົບດັ່ງກ່າວ ເຖິງວ່າຈະບໍ່ໄດ້ຮັບໄຊຊະນະ, ແຕ່ມັນກໍເປັນການປຸກລະດົມນ້ຳໃຈຮັກຊາດ, ຄຽດແຄ້ນສັດຕູຂອງປະຊາຊົນລາວບັນດາເຜົ່າ, ພ້ອມກັນລຸກຮືຂຶ້ນຢ່າງເປັນຂະບວນການ ເພື່ອຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ. ພ້ອມນັ້ນຍັງພິສູດໃຫ້ເຫັນເຖິງຄວາມສະຫຼາດ, ຄວາມເກັ່ງກ້າສາມາດ ແລະ ມີໄຫວພິບໃນການຊີ້ນຳ ແລະ ບັນຊາສູ້ຮົບຂອງກອງກຳລັງປະຕິວັດລາວ. ບັ້ນຮົບທ່າແຂກໄດ້ພິສູດໃຫ້ເຫັນວ່າປະທານສຸພານຸວົງບໍ່ພຽງແຕ່ເປັນເຊື້ອເຈົ້າ, ເປັນນັກຮຽນຮູ້ ແລະ ນັກວິສະວະກອນທີ່ໂດດເດັ່ນເທົ່ານັ້ນ, ແຕ່ຍັງເປັນນັກຮົບປະຕິວັດທີ່ກ້າແກ່ນ, ເປັນຜູ້ບັນຊາການທະຫານທີ່ມີຄວາມຊຳນິຊຳນານໃນການວາງແຜນການສູ້ຮົບ, ຈັດຕັ້ງສູ້ຮົບ ແລະ ເປັນຜູ້ທີ່ກ້າເສຍສະຫຼະເພື່ອປະເທດຊາດຢ່າງອົງອາດກ້າຫານ, ທັງຮູ້ປັບປຸງກໍ່ສ້າງກຳລັງ ແລະ ຮູ້ສຶກສາອົບຮົມຊາວໜຸ່ມໃຫ້ມີຈິດໃຈຮັກຊາດຂຶ້ນສູ່ລະດັບສູງ. ບັ້ນຮົບທ່າແຂກໄດ້ສະແດງໃຫ້ປະຊາຊົນລາວ ແລະ ຊາວໂລກເຫັນແຈ້ງເຖິງທາດແທ້, ຄວາມປ່າເຖື່ອນ, ໂຫດຫ້ຽມຊາມານຂອງພວກລ່າເມືອງຂຶ້ນຝຣັ່ງທີ່ມີຕໍ່ປະຊາຊົນລາວ, ໂດຍສະເພາະແມ່ນຊາວເມືອງທ່າແຂກ. ບັ້ນຮົບດັ່ງກ່າວໄດ້ກາຍເປັນເຫດການປະຫວັດສາດແຫ່ງການຕໍ່ສູ້ພິລະອາດຫານຂອງປະຊາຊົນລາວ ແລະ ກາຍເປັນກະແສຟອງໃຫ້ແກ່ການປະຕິວັດຊາດປະຊາທິປະໄຕຂອງພວກເຮົາ ກ້າວໄປສູ່ການປົດປ່ອຍຊາດຢ່າງສົມບູນ. ຈາກເຫດການ 21 ມີນາ 1946 ຈຶ່ງເຮັດໃຫ້ປະຊາຊົນລາວເພີ່ມຄວາມຄຽດແຄ້ນຂຶ້ນສູ່ລະດັບສູງ. ປະຊາຊົນລາວຈຶ່ງໄດ້ພ້ອມກັນລຸກຮືຂຶ້ນຕໍ່ສູ້ໃນທົ່ວປະເທດ ເພື່ອປົດປ່ອຍຍາດເອົາເອກະລາດ. ໃນປີ 1975 ປະເທດຂອງພວກເຮົາຈຶ່ງມີເອກະລາດ, ມີອະທິປະໄຕ, ປະຊາຊົນເປັນເຈົ້າຂອງປະເທດຊາດຢ່າງສົມບູນ ນັບແຕ່ນັ້ນເປັນຕົ້ນມາ. ເຫດການວັນທີ 21 ມີນາ 1946 ເປັນວັນທີ່ບໍ່ມີໃຜຫຼົງລືມໄດ້ ໂດຍສະເພາະປະຊາຊົນເມືອງທ່າແຂກ, ເພາະປະຊາຊົນ, ເດັກນ້ອຍ, ແມ່ຍິງຖືກສັງຫານຢ່າງໂຫດຮ້າຍ, ສາຍນ້ຳຂອງທີ່ເຄີຍໃສເຢັນໄດ້ກາຍເປັນສີເລືອດ ຍ້ອນການກະທຳທີ່ຂາດມະນຸດສະທຳຂອງພວກລ່າເມືອງຂຶ້ນຝຣັ່ງ ແລະ ໃນບັ້ນຮົບນີ້ ມີນັກຮົບຈຳນວນບໍ່ໜ້ອຍໄດ້ອຸທິດຊີວິດເລືອດເນື້ອເຫື່ອແຮງເພື່ອປະເທດຊາດ, ເພື່ອປະຊາຊົນລາວບັນດາເຜົ່າ. ນັກຮົບບາງຄົນເຖິງວ່າສາມາດຮັກສາຊີວິດໄດ້, ແຕ່ກໍກາຍເປັນຜູ້ເສຍອົງຄະ, ເຮັດໃຫ້ວັນດັ່ງກ່າວກາຍເປັນວັນທີ່ຍັງຝັງເລິກຢູ່ໃນຄວາມຊົງຈຳຂອງນັກຮົບຜູ້ຮັກຊາດ, ຮັກບ້ານເກີດເມືອງນອນຍິ່ງກວ່າຊີວິດຂອງຕົນເອງ. ໃນໂອກາດນີ້, ພະນັກງານນັກຮົບຜູ້ເສຍອົງຄະ ແລະ ເຄີຍຜ່ານສະໜາມຮົບຕ່າງໆມານັບບໍ່ຖ້ວນ, ລ້ວນແຕ່ມີຄຳເຫັນວ່າ ໃນທຸກໆປີຂອງວັນທີ 21 ມີນາ ອາດຈະເປັນວັນທຳມະດາສຳລັບໃຜຫຼາຍໆຄົນ, ແຕ່ສຳລັບພວກເຮົາແລ້ວ, ໃນນາມຜູ້ເສຍອົງຄະ, ຜູ້ທີ່ເຄີຍຜ່ານສະໜາມຮົບ, ປະເຊີນໜ້າກັບສັດຕູມາແລ້ວຫຼາຍຄັ້ງ, ມັນຈະຮູ້ສຶກເຈັບປວດ ແລະ ພາກພູມໃຈໃນເວລາດຽວກັນ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ເປັນພະນັກງານເສຍອົງຄະຄົນໜຶ່ງທີ່ໄດ້ປະກອບສ່ວນເຂົ້າໃນວຽກງານປົກປັກຮັກສາ ກໍຄືຮັກສາພັດທະນາປະເທດຊາດໃນໄລຍະຜ່ານມາ. ຈື່ວັນເສຍອົງຄະນີ້ ຄວາມທຸກໃນຜ່ານມານະ ເອົາເລືອດທາແຜ່ນດິນລາວນີ້ ຈຶ່ງໄດ້ປະເທດຊາດບ້ານເມືອງມື້ນີ້. ດຸເດືອດພໍສົມຄວນໃນຊີວິດຂອງຂ້າພະເຈົ້າ. ຢາກຝາກຝັງເຖິງນັກຮົບລຸ້ນໃໝ່ ຫຼືວ່າພະນັກງານຂອງພວກເຮົາທີ່ສືບທອດນະ, ຢາກໃຫ້ມີສະຕິລະວັງຕົວ, ຮ່ຳຮຽນເພື່ອສືບທອດສິ່ງທີ່ມັນດີ, ເພື່ອປົກປັກຮັກສາປະເທດຊາດໃຫ້ມັນໝັ້ນຄົງ ແລະ ໃຫ້ແຂງແກ່ນ ເພື່ອອະທິປະໄຕຂອງພວກເຮົາ. ດີອົກດີໃຈ ເສຍອົງຄະແລ້ວ ພັກລັດຂັ້ນເທິງ ທີ່ວ່າກໍບໍ່ໄດ້ຖິ້ມໄດ້ປະ ໄດ້ເບິ່ງແຍງຕະຫຼອດມາຫັ້ນແຫຼະ, ນັບແຕ່ເຮືອນຊານ ຫຼືວ່າດິນດອນຕອນຫຍ້ານີ້ ເພິ່ນກໍບໍ່ໄດ້ປະລະໄລຫັ້ນແຫຼະ, ໃນການຊ່ວຍເຫຼືອທຸກປີເນາະ ທີ່ວ່າວັນສ້າງຕັ້ງກໍຄືວັນເສຍອົງຄະສະຫຼະຊີວິດ, ພວກເພິ່ນກໍບໍ່ໄດ້ປ່ອຍປະລະໄລ ທີ່ວ່າໄດ້ເອົາໃຈໃສ່ເບິ່ງແຍງແກ່ພວກຂ້າພະເຈົ້າທີ່ເສຍອົງຄະ. ທ່ານຜູ້ຟັງທີ່ເຄົາລົບ, ການຫວນຄືນມູນເຊື້ອວັນທີ 21 ມີນາ, ເຊິ່ງວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ໃນແຕ່ລະປີ ແມ່ນເພື່ອໃຫ້ຄົນຮຸ່ນເກີດໃໝ່ໃຫຍ່ລຸນ ຫຼື ຜູ້ທີ່ຈະເປັນໜໍ່ແໜງ ແລະ ອະນາຄົດຂອງຊາດໃນຕໍ່ໜ້າ ຮັບຮູ້ໄດ້ເຖິງເຫດການໃນມື້ນັ້ນ ແລະ ຕ້ອງແລກມາດ້ວຍເລືອດເນື້ອ ແລະ ຢາດນ້ຳຕາຂອງຍາດພີ່ນ້ອງຜູ້ທີ່ສູນເສຍ. ສະນັ້ນ, ໃນໂອກາດວັນສຳຄັນນີ້, ຮຽກຮ້ອງໃຫ້ທຸກພາກສ່ວນ, ລວມເຖິງໄວໜຸ່ມລາວທຸກທົ່ວໜ້າ, ຄວນຈົດຈຳ ແລະ ເສີມຂະຫຍາຍມູນເຊື້ອທີ່ອົງອາດກ້າແກ່ນຂອງນັກຮົບທີ່ເສຍສະຫຼະຊີວິດ ແລະ ຜູ້ເສຍອົງຄະ. ມີພວກເພິ່ນໃນມື້ນັ້ນ, ຈຶ່ງມີພວກເຮົາໃນມື້ນີ້. ຈົ່ງພ້ອມກັນສືບຕໍ່ພາລະກິດທີ່ສຳຄັນ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງຕໍ່ໄປ. ນ້ຳໃຈ ວັນທີ 21 ມີນາ ໝັ້ນຍືນ.